ສ່ວນສາຍສາກເນາະ ຈະໃຫ້ມາທາງດ້ານໜ້າເປັນໜຶ່ງສາຍສາກ ແລ້ວກະຕົວສາຍເຊື່ອມຕໍ່ ສາຍເຊື່ອມຕໍ່ຈະຢູ່ດ້ານຊ້າຍເນາະ ພວກ Android Auto ຫຍັງຕ່າງໆ ສ່ວນດ້ານຂວາຈະເປັນສາຍສາກ. ໂອເຄ ສ່ວນທາງດ້ານຫຼັງເນາະ ກະໃຫ້ມາຄືກັນ. ທາງດ້ານຫຼັງກະຈະມີຊ່ອງແອສອງຊ່ອງເນາະ ແລ້ວກະມີສາຍສາກສອງຊ່ອງ. ສ່ວນທາງດ້ານໃນນີ້ເນາະ ຈະໃຫ້ຕົວແປງໄຟເນາະ ແປງໄຟ ກໍລະນີໄຟ AC ເນາະ 220 ໂວນ ສາມາດແປງໄຟໃຫ້ເຄື່ອງໃຊ້ໄຟຟ້າ 1,500 ວັດໄດ້ສູງສຸດເນາະ ຖ້າເກີນນີ້ມັນບໍ່ໄດ້. ແລ້ວກະບ່ອນຕໍ່ກອກຢາສູບຈະຢູ່ດ້ານຂວາ. ຕົວນີ້ເປັນບ່ອນຕໍ່ເຄື່ອງໃຊ້ໄຟຟ້າກະແສ AC ໃນນີ້ມີມາໃຫ້ເນາະ. ໂອເຄ ສ່ວນຕົວມ່ານກັນແດດຕົວນີ້ຈະບໍ່ມີຕົວແວ່ນມາໃຫ້ເນາະ ທາງດ້ານຄົນຂັບ ຈະມີມາໃຫ້ແຕ່ຟາກຜູ້ໂດຍສານ ຈະມີແວ່ນມາໃຫ້ ແຕ່ບໍ່ມີໄຟສ່ອງສະຫວ່າງ. ໂອເຄ ຕົວນີ້ຈະເປັນຊ່ອງໃສ່ເຄື່ອງ ໃສ່ແວ່ນຕາ ໜ້າຈະແວ່ນຕານ້ອຍເນາະ. ໄຟ ຕັ້ງຄ່າຕ່າງໆ Overhead Control Panel ເນາະ ຕົວນີ້ຄວບຄຸມໄຟແສງສະຫວ່າງດ້ານໜ້າ. ໂອເຄ ຕົວແວ່ນຫຍັງຂ້າງກໍມີ. ຕົວນີ້ກໍຈະມີມືຈັບຕົວນີ້ມາໃຫ້ຢູ່ນີ້ໜຶ່ງຈຸດ ສອງຈຸດ ແຕ່ວ່າງົວຜູ້ຂັບ ເວລາເຮົາຂັບລົດແລ້ວເຮົາຈະໄດ້ ຈັບໄວ້ ມືນີ້ເຮົາຈະເອົາໄວ້ເຮັດຫຍັງເນາະ ໄວ້ພວງມາໄລຕະຫຼອດ ມື ສອງມື ແຕ່ວ່າເພິ່ນໃຫ້ມາເນາະ ກໍດີ ເພິ່ນໃຫ້ແຖມມາ ເວລາຂຶ້ນລົດລົງລົດ ຄວາມສະດວກ ສະບາຍ ຕົວນີ້ແນ່ ໄດ້ໃຊ້ແນ່ນອນ ເລື່ອງຜູ້ໂດຍສານ. ຜູ້ໂດຍສານກໍໃຫ້ມາສອງຈຸດ. ນອກຈາກນີ້ທາງດ້ານຫຼັງເພິ່ນກໍໃຫ້ມາຄືກັນເນາະ ເຫຼືອໆເລີຍ ມືຖື. ມີຊ່ອງໃສ່ເຄື່ອງຢູ່ນີ້. ຕົວນີ້ໜ້າຈະເປັນຜູ້ໃດຢ້ານເບຍບໍ່ເຢັນເນາະ ກະຕົວນີ້ຈະເປັນເປີດແອເຂົ້າມາໃສ່ໄດ້ ສະໄລຂຶ້ນມາ. ມີແຕ່ຟູເທັກ ມີແຕ່ຟູເທັກ. ໂອ້ ຕົວທຣາໂວອີຈະບໍ່ມີອັນນັ້ນເນາະ ບໍ່ມີຕູ້ເຢັນ. ເບຍຈະອຸ່ນ ຈະໃຫ້ມາໃນລຸ້ນໂຟເທັກຂອງຕົວ ICE ທີ່ເປັນ ຕົວ ອອໂຕ້ ຕົວທັອບ ໄຮເກຣດເນາະ. ໂອ້ ຄູ່ມືສອງຫົວ. ແພນດ້າບໍ່ຖືກໃຈສິ່ງນີ້ ເບຍບໍ່ເຢັນ.